ມັນຮ້ອນບໍ່? ຮ້ອນກໍຢ່າມັນ. ມັນຮ້ອນໃດ໋ ຄືບໍ່ເອົາຕົວເກົ່ານີ້ ດີກວ່າປະຈັກເຮົາວ່ານະ ໂຕນະ. ນີ້ ໂຕນີ້ບໍ່ ນີ້ນະ ນີ້ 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 ຢູ່ນີ້ເດ້ ເຮົາວ່າໂຕຊິງ່າຍກວ່າແທ້ ເຮົາວ່ານີ້ ໂຕນີ້ ນີ້ ມ້າງເລີຍ. ວ່າເພິ່ນໄຄກວ່າ ໄຄກວ່າເຈົ້າຊິເອົາສັງກະສີ ສັງກະສີຢ້ານວ່າຮ້ອນ. ຮ້ອນກໍຢ່າມັນ. ອົດເອົາບໍ່? ປາດໂທ້ ສູ້ແທ້ ກົບກັບຂຽດ ກົບສອງໂຕ ກົບສອງໂຕ ຂຽດນຳເນາະ. ຄຳບໍ່ກິນຢ່າຮ້າຍໃຫ້ໄດ໋ ຢ່າຄຽດໄດ໋. ຂອບໃຈຫຼາຍໆ ຂອບໃຈລ່ວງໜ້າເດີ ຂອບໃຈຫຼາຍໆ. ກິນກ່ອນນະ. ພີ່ນ້ອງເອີຍ ເອົາອີ່ຫຼີເດີ ຄຳບໍ່ກິນນຳນັ້ນຈະບໍ່ວ່າກັນເນາະ. ຂອບໃຈນຳຫຼາຍໆເດີ. ມັນເປັນອະໄລຕູ້? ຕອກບໍ່ເຂົ້າ. ໄມ້ໂຕໃດ? ອໍ ອັນນີ້ບໍ? ໄມ້ອັນ ພາໂຊລານີ້. ແມ່ນແຫຼະ. ຕອກບໍ່ເຂົ້າບໍ? ບໍ່ເຂົ້າເລີຍ ມັນບໍ່ເຂົ້າເລີຍ ມັນແຂງ ມັນແຂງໂພດ. ອັນນີ້ເປັນເຮືອນຜີ ພີ່ນ້ອງເອີຍ. ເຮືອນຜີກໍຄືນີ້ແຫຼະ ໂຕທີ່ວ່າລົດຫຼຸດ ເຮັດບ່ອນໃໝ່ເນາະ. ເອົາ ແມ່ນ ແຕ່ກະຍັງບໍ່ທັນແລ້ວ ພີ່ນ້ອງເອີຍເນາະ. ມື້ອື່ນພຸ້ນແຫຼະຊິໄດ້ແລ້ວກະ ມື້ອື່ນເນາະ. ໂດຍ. ໂອ້ ຄາວຽກໄປເບິ່ງເພິ່ນແດ່. ໂດຍ. ເອົາ ພີ່ນ້ອງເອີຍ ເປັນຈັ່ງໃດແດ່ ເຮືອນທາງພໍ່ບັກໄກ່ແລ້ວລະບໍ່? ແລ້ວ ແລ້ວ ອັນນີ້. ເອີ ປະຢູ່ບໍ່ໄດ້ຍາມຝົນ. ບໍ່ ເຂົາເຮັດບ່ອນໃໝ່ນີ້ ບັດຝົນລົງແລ້ວເຂົາໄປນອນຢູ່ນີ້. ເອີ ໂອ້ ໂອເຄ ໂອເຄເນາະ. ໄປ ດຽວບ່າວຕູນຍ່າງເບິ່ງກ່ອນ ພີ່ນ້ອງເອີຍ. ພີ່ນ້ອງເພິ່ນກໍວ່າ ໂອ້ຍ ບ່າວຕູນເດີ ວ່າຊັ້ນ. ແວະເຂົ້າໄປຢ້ຽມທາງອ້າຍຂອງນ້ອງກອງມີແດ່ວ່າຊັ້ນ ອັບເດດໃຫ້ເບິ່ງແດ່ວ່າຊັ້ນເນາະ. ອັນທີ່ວ່າເຮືອນຊານລ້ານແປ້ນທີ່ເພິ່ນເຮັດໃໝ່ນຳ ແລ້ວກະລວມເຖິງຫຼັງໂຕເກົ່ານຳວ່າຊັ້ນເນາະ. ກະນີ້ແຫຼະພີ່ນ້ອງ ທີແລກບ່າວຕູນກໍບໍ່ໄດ້ຄິດໄດ້ວ່າຈະເປັນເຮືອນເພິ່ນ ນຶກວ່າເພິ່ນຊິເຮັດກະຕູບ ເຮັດຂີ້ຕະໄພບໍ່ ຫຼືວ່າຫຍັງຫັ້ນນະພີ່ນ້ອງ ເຮັດເຮືອນຄົວບໍ່ຫັ້ນນະ. ເບິ່ງແຕ່ກ່ອນເຫັນຢູ່ພີ່ນ້ອງ ມັນຂຶ້ນໂຄງຮ່າງຫັ້ນນະ. ແລ້ວບັດນີ້ວ່າເປັນເຮືອນລູກໃພ້ວ່າຊັ້ນ ຫັ້ນເດ້ ທາງເຈົ້າໂຕເພິ່ນເນາະ. ຫັນໜ້າໄປທາງໃດບາດນີ້? ເອີ ຫັນໜ້າໄປທາງນັ້ນແຫຼະເນາະ. ໝ່ອງນີ້ເຮັດຊານ ໝ່ອງນີ້ເນາະ. ໂດຍ. ເອີ ບໍ່ແລ້ວກໍໄດ້ຕັດອີກຢູ່ບໍ່ນີ້? ບໍ່. ຮະ? ບໍ່ໄດ້ກຽນບໍ່? ປະແມ່ນແນວນີ້. ໂດຍ. ສຳບາຍດີ ສຳບາຍດີ. ເອົ້າ ເຮົາບໍ່ໄດ້ຫັນບໍ່? ບໍ່ໄດ້ກຽນບໍ່? ມື້ອື່ນຊິຜົວຊິຕັດ. ເອີ ໃຊ້ຜົວເຈົ້າໄປໃສຊະ? ອາບນ້ຳ. ໄປອາບນ້ຳ. ແຊບບໍ່ເອີຍ ກິນຂະໜົມນະ? ບໍ່? ປ້າ ຄືຫັນຂ້າງຈະປັ່ນປີ້ງປາແທ້ບັດນີ້. ເອີຍ ເນາະ ນອນແລ້ວບໍ່? ຍັງ. ຍັງຢູ່. ເບິດປາກະຈາດບໍ່? ໝົດ. ເອົາ ຍັງຈະຂັນມັນນີ້ ໂຕເກົ່ານີ້ບໍ່? ໃຊ້ຊິເຮັດໃຫ້ຜູ້ຫັ້ນບໍ່ ປະຕູທາງເຂົ້າ? ຈັກຊີເລີຍ. ມັນຮ້ອນບໍ່? ຮ້ອນກໍຢ່າ ມັນຮ້ອນໃດ໋ ຄືບໍ່ເອົາໂຕເກົ່ານີ້ ດີກວ່າປະຈັກເຮົາວ່ານະ ໂຕນະ. ນີ້ ໂຕນີ້ບໍ່? ນີ້ນະ ນີ້ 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 ຢູ່ນີ້ເດ້. ເຮົາວ່າໂຕຊິງ່າຍກວ່າແທ້ ເຮົາວ່ານີ້ ໂຕນີ້ ນີ້ ມ້າງເລີຍ. ວ່າເພິ່ນໄຄກວ່າ ໄຄກວ່າເຈົ້າຊິເອົາສັງກະສີ ສັງກະສີຢ້ານວ່າຮ້ອນ. ຮ້ອນກໍຢ່າມັນ. ອົດເອົາບໍ່? ປາດໂທ້ ສູ້ແທ້ເຫັນວ່າກະ. ເອົາ ອັນນີ້ມັນ ເພາະວ່າອັນຕົງນີ້ບໍ່ ເຊັດປະຕູທາງເຂົ້າ? ໂດຍ. ອໍ ໂຕນັ້ນລະຊິປິດບັດນີ້. ໂດຍ. ອ່ານ ເນາະອ້າຍ. ໂອ້ຍ ເຢັນຈ້ວຍໆ ເຢັນ ເຢັນສຳບາຍເດ້ບັດນັ້ນເນາະ. ນີ້ເປັນເຮືອນເກົ່າພີ່ນ້ອງເອີຍ. ເກົ່າ ປະເລີຍ ເຮືອນເກົ່າ ປະເລີຍໂຕນີ້ເນາະ. ໝົດຊອດ. ອັນປຸກຫຼັງນີ້ ເກົ່າ ປຸກຫຼັງນີ້ຂຶ້ນມານີ້ໄດ້ຈັກປີແລ້ວນີ້? ຮອດ 5 ປີ. 5 ປີແລ້ວ. ໂດຍ. ເອີ ໝົດ ປຽກໝົດ. ຝົນ ເວລາຟ້າລົງຝົນຕົກນີ້ປຽກເບິດເລີຍ. ສ້າງເຮືອນໃນແຕ່ປີ 2019. ຕັ້ງເຮືອນຫຼັງນີ້ຕັ້ງແຕ່ປີ 2019. ໂດຍ ແມ່ນແຫຼະ. ໄລ່ເບິ່ງບາດນີ້ ຈັກປີບາດນີ້? 20 21 22 23 24 25 26 5 ປີ 6 ປີ 7 ປີນີ້ເລີຍເດ້ນີ້. 7 ປີນີ້ເນາະ. ແມ່ນ. ເນາະ ເນາະ. 7 ປີ ແມ່ນ 7 ປີ. ທາງບ່າວຕູນກໍຍັງບໍ່ໄດ້ຂຶ້ນເບິ່ງຈັກເທື່ອພີ່ນ້ອງເອີຍ. ນີ້ຊິເປັນໝ່ອງນອນແຫຼະເນາະ ໝ່ອງເນາະ. ແມ່ນ. ເຮັດເປັນຊຸມເປັນຕຽງຂ້າງໃນນີ້ນີ້ ຄັກແລ້ວນີ້. ຕົວນັ້ນຊິເປັນຊຸມເຂົ້າບໍ່ ຕົວນັ້ນນະ? ແມ່ນ ເຂົ້າ. ໄດ້ຈັກສອບ ໄດ້ຈັກເປົາແຕ່ລະປີ? ໂອ້ຍ ປະມານວ່າ 12 ເປົາ ສູງສຸດກໍຊິມາ. ຖືວ່າງາມສຸດແລ້ວແມ່ນບໍ່? ເອີ ແມ່ນສຸດ. ບໍ່ໄດ້ ບໍ່ມີນາ. ປີໃດຟ້າຝົນເປັນໃຈແດ່ ເອົາຫຍ້າໄລ່ແດ່ ກໍຊິໄດ້ຢູ່ 15 ເປົາ. ແມ່ນ. ປີນີ້ຊິໄດ້ຈັກເປົາເດ້ຊັ້ນເນາະ ປີນີ້ເນາະ? ປີນີ້ໜ້ອຍໜຶ່ງ ເຮົາທາງ ແມ່ນ ແມ່ນບໍ່ ອັນຝາກເຮືອນນ້ອງດອກແຄໄປນະ? ເຮົາຈະປູກກ້ວຍ ເຂົ້າມັນບໍ່ງາມເລີຍເຂົ້າ. ອໍ ຄຳວ່າປູກກ້ວຍນີ້ຊິງາມແມ່ນບໍ່? ຊິໄດ້ຢູ່ປູກກ້ວຍນະ ຄັນປູກເຂົ້າແລ້ວມີແຕ່ຫີນໝົດ. ທາງ ເສັ້ນທາງເລກເກົ່ານີ້ ເຫັນລົດສະຕາດ ຍະເຮືອ ຍັງ ຢາກມາຈວດກັນໄດ້ຫັ້ນເນາະ. ເອີຍ ເຈົ້ານີ້ບໍ່ໄດ້ດອກ. ເຫັນສຽງຫາຍໃຈຫູໆມາຢູ່. ໂດຍ ສະບາຍດີ. ເຮັດ ລະບ່າວແຮ່ງຕື່ນໄວຢູ່ ແຮ່ງມາຫາຈວດກັນ. ວ່າບໍ່ເພິ່ນວ່າ ອັນວ່າຂັ້ນຕົງນັ້ນນັ້ນ ເຈົ້າວ່າຊິເອົາສັງກະສີບໍ່? ແມ່ນ. ເຮົາວ່າຄືບໍ່ເອົາຝານີ້ໂລດ ຝາຕົວນີ້ ຝານີ້ຢ້ານຄົນແລ້ວມັນສະນັ້ນເຂົ້າຢູ່. ອໍ ເອີ ມັນມີເຂົ້ານຳຊັ້ນບໍ? ນີ້ເຮົາກໍ ຕົວນີ້ໄດ້ຊະ ຕົວນີ້ມຸດເຂົ້າກ່ອນເນາະ. ເອີ ເພາະວ່າ ໄອ້ຕັນ ໜຶ່ງມານີ້ມັນໜ້ອຍດຽວໜຶ່ງນະ ຕົວນັ້ນນະ ເນາະ. ຄວາມຄິດເຮົາໄດ໋ ຖ້າວ່າເຈົ້າສັງກະສີຊົງຊິຮ້ອນນັ້ນນະ. ແມ່ນ ສັງກະສີຮ້ອນເນາະ ຕັດໄດ້ໜຶ່ງເນາະ. ແມ່ນ ວັດເອົາຕົວນັ້ນແລ້ວກໍມາເອົາຕົວນີ້ອອກ ປາດນອກ ພໍໄດ້ນັ້ນຕາບມັນນະ. ບໍ່ ຢ້ານເວລາມັນຕີງມັນເຂົ້າ ຢ້ານຄະລຳກ່ອນ ໃຫ້ໝົດເຂົ້າປີໜ້າ. ອໍ ໝົດເຂົ້າຕົວນີ້ນະອອກມັນ ມ້າງບໍ່ໄດ້ບໍ່? ເອີ ມ້າງບໍ່ໄດ້ ຍັງເຂົ້າຢູ່ ຍັງເຂົ້າຢູ່ຕິ? ຍັງຢູ່ເຂົ້າ. ເອີ ແບບວ່າເຮົາໄຮ່ໃສ່ກະສອບໄວ້ ເອົາລົງກໍບໍ່ໄດ້ບໍ່? ເອີ ໄດ້ຢູ່ ເຮົາຈ້ຳກ່ອນເດ້. ອໍ ຕ້ອງຈ້ຳກ່ອນ. ເອີ ຈ້ຳກ່ອນ ບອກມັນເດ້. ກະຕາເຫັນອີ່ຫຼີ ເຮົາເຮັດອຸກະທຶກ ແບບວ່າມັນຕີງໝົດຢູ່ໃນເຮືອນນະ ມັນຕາເຫັນອີ່ຫຼີເດ້ ຕ້ອງເປັນໄຂ້ ຕ້ອງເຈັບ. ເວົ້າດີນະ. ເອີ ແມ່ນ. ໂອ້ຍ ຕາຍ. ອ້າວ ວ່າແບບເຂົ້າຍັງຢູ່ນີ້ ວ່າເຮົາເຮັດ ເຮົາມ້າງເຮືອນມ້າງແຖວແຄມນີ້ ໂອ້ຍ ຄະລຳ. ເອີ ເຮັດເຮົານະ ຖ້າວ່າຊິເຮັດຫຍັງນີ້ກໍຕ້ອງ ເອີ ຈ້ຳມັນກ່ອນ ຕ້ອງຈ້ຳກ່ອນ ບອກກ່ອນ ເອີ້ນບອກກ່ອນ. ແມ່ນ. ວ່າຊິເອົາເຂົ້າ ເອີ ເອົາເຂົ້າອອກ ຫຼືເຮົາຈະພາອອກ ເຮົາຈະມ້າງສັງກະສີເກົ່າ ຫຼືມ້າງຜ້າກະຈາດເກົ່ານີ້ມາໃສ່ ແລ້ວເຮົາບອກມັນກ່ອນ. ເອີ ຖ້າວ່າ ແມ່ນ. ຈ້ຳໄກ່ຈ້ຳຫຍັງເຮັດຕາມຮີດຕາມຄອງ ແມ່ນ ແລ້ວແຫຼະ ບໍ່ເປັນຫຍັງ ບໍ່ເປັນຫຍັງ. ກໍເລີຍບອກມັນ ມັນກະຫາຍຄືກັນ. ເຂົ້ານີ້ບໍ່? ຫາຍມັນນະ ເຮົາເປັນໄຂ້. ບໍ່? ແມ່ນ ເຮົາເບິ່ງ ເຮົາຫຸດເຂົ້າມາແຕ່ພຸ້ນ ເຮົາຂຶ້ນຍັງຈ້ຳກ່ອນ. ເອີ ຈ້ຳກ່ອນ. ຖ້າວ່າອັນບໍ່ຈ້ຳບໍ່ຫຍັງນີ້ເປັນໄຂ້. ໜຶ່ງເປັນໄຂ້ ສອງມາລະເຮົາເຮັດ ມັນບໍ່ໄດ້ມ່ວນ ເຮົາຕາມຢູ່ເບິ່ງ ເຮົາຍັງຖືຮີດນີ້ຫັ້ນ. ມັນວ່າຖື ຄື ຮີດຜີເນາະ ຍັງຜີຢູ່ ມັນບໍ່ໄດ້. ຊິເວົ້າງ່າຍໆ ເຂົ້າກໍຍັງຈ້ຳຢູ່ມັນ. ຊິເວົ້າງ່າຍໆ ກໍມັນກະ ອັນນີ້ລະເປັນຄວັນເຂົ້າຫັ້ນແຫຼະ ແມ່ນ ພີ່ນ້ອງເອີຍເນາະ. ຢູ່ທາງບ້ານກໍເຊັ່ນດຽວກັນ. ແມ່ນ. ແບບບາງເທື່ອແບບຍາມ ເຫັນບໍ່ ຍາມຢູ່ພີ້ເພິ່ນເຮັດຄືກັນບໍ່ ບຸນເດືອນສາມ ທີ່ເອົາເຂົ້າມາໂຮມກັນ ແລ້ວກະແບບນັ້ນນະ ເຂົາ ເອີ ເພິ່ນເຮັດຄືກັນເດ້ບໍ່? ແມ່ນ. ບໍ່. ບໍ່ມີບໍ່? ບໍ່ມີ. ຢູ່ບ້ານນີ້ ຄືພໍ່ກັນຕາໄດ້ ມັນໄທບ້ານກະດັບນະ. ເອົາ ຢູ່ທາງບ້ານນີ້ຊິເອີ້ນແບບຊີ້ພີ່ນ້ອງເອີຍ ແບບເອົາເຂົ້າ ເປີດປະຕູເລົ້າເຂົ້າ ເອີ ຕັກເຂົ້າລົງໄປໂຮມກັນຢູ່ວັດນະ. ກິນເຂົ້າສະແລະເຮົາ. ຮະ? ເຮົາມີແຕ່ກິນເຂົ້າສະແລະ. ກິນເຂົ້າສະແລະ? ເອີ ແມ່ນ. ຫຼືວ່າເຮັດ ກິນເຂົ້າໃໝ່ນະ. ອໍ ເທົ່ານັ້ນແລ້ວເລີຍເຮົາ. ແລ້ວເລີຍໂຕນະ. ແລ້ວເລີຍ. ແລ້ວເຮົາມາຂຶ້ນເຮືອນນີ້ ເຮົາໄປຮູດ ກິນເຂົ້າສະແລະ ແລ້ວກິນເຂົ້າສະແລະ ເຮົາໄປຮູດ ຮູດເຮົາຂຶ້ນເຮືອນກໍຊື້ໝູ ໄດ້ເງິນຊື້ໝູ ບໍ່ໄດ້ເງິນຊື້ໄກ່ ບອກມັນ. ຄືເຮັດມາກອງແຖວນາງນິວ ແຖວນາງນິວບ້ານຮຶກນະ ເຂົາເປີດປະຕູເລົ້າ ເຂົາ ຂົາກິນສອງສາມເທື່ອປີໜຶ່ງ. ເປີດປະຕູເລົ້າເຂົ້າ. ເຮົາໃນໄທຊຸມເຮົານີ້ມີແຕ່ກິນເຂົ້າສະແລະແລ້ວ ປີໃໝ່. ແມ່ນ. ເບິດເທົ່ານັ້ນ. ກິນເຂົ້າໃໝ່. ອໍ ແຕ່ລະບ້ານກໍຖືກໍບໍ່ຄືກັນເນາະ. ບໍ່ຄືກັນ. ແຕ່ລະເຂດເນາະ. ແມ່ນ. ແຕກຕ່າງຢູ່ ຄືທາງບ້ານເຈົ້າເດ້? ຄືກັນ. ຄືກັນບໍ່? ແມ່ນ. ເອົາ ຖືແບບດຽວກັນ. ເອີ ດຽວກັນນະ. ກັນຖືຜີຄືກັນ. ໄດ້ເມືອຢ້ຽມບ້ານຢູ່ບໍ່? ບໍ່ໄດ້ເມືອຊ້ຳ. ຍັງຄາວຽກຫຼາຍ. ຍັງຄາວຽກຢູ່. ເອົາລູກເດ້. ເອົາ ໄປລະໄປໝົດຄອບຄົວເລີຍ. ລູກເຈົ້າທັງສອງນີ້ເນາະ. ແມ່ນ. ຜູ້ຍິງຜູ້ຊາຍ. ນອນກອກເດີ ເນາະ. ຈັ່ງແມ່ນເຮັດເປັນດີ ບອກສູດໜຶ່ງກວ່າ ຜູ້ຍິງຜູ້ຊາຍນະ ໄດ້ຜູ້ຍິງໜຶ່ງ ຜູ້ຊາຍໜຶ່ງ. ບອກສູດແດ່ວ່າ ບອກສູດແດ່ ເອົາລູກແບບໃດວ່າ. ເຂົ້າໃຈໄດ້ບອກສູດ. ເອົາບໍ່ ເອົາ ເຈົ້າໄປບອກສູດໄວ້. ເອົາບອກສູດວ່າເພິ່ນຄືຈັ່ງວ່າເອົາເປັນແທ້ ຍິງໜຶ່ງຊາຍໜຶ່ງຫັ້ນນະ. ໂອ້ ຕຶກໃຈ. ມີຢູ່ບໍ່ ຂຶ້ນຂ້າງຊ້າຍຂຶ້ນຂ້າງຂວາ? ນະ ວ່ານະເລີຍ. ເອົ້າ ຊັ້ນຊິໄດ້ ຊັ້ນຊິໄດ້ສະດັບກັນເນາະ. ໂອ້ຍ ແມ່ນແລ້ວຊັ້ນ ຈັ່ງວ່າໄດ້ຍິງໜຶ່ງຊາຍໜຶ່ງນີ້. ເອົ້າເນາະ ນີ້ເນາະ. ບາງຄົນນີ້ ຜູ້ຊາຍສາມຄົນຕິດກັນກໍມີໄດ໋. ຢາກໄດ້ຜູ້ຍິງຊິຕາຍກໍຍັງບໍ່ໄດ້. ແມ່ນ. ອັນນີ້ນີ້ ໂອ້ ຖືວ່າສະຫຼັບເປັນໄດ໋ນີ້. ແມ່ນ ຖືກໝ່ອງເພິ່ນຊ້ຳບາດນີ້ ຮຽບຮ້ອຍ. ໂອ້ຍ ໄດ້ສອງຄົນເນາະ. ຈັກປີຊັ້ນບັກຫຼ້ານີ້? ນີ້ປະມານວ່າ 4 ປີເບິ່ງ ພວກກະໝໍ. ຈົດໄວ້ແດ່ເດີ ວັນເດືອນປີເກີດເພິ່ນເດືອນໃດ ເວລາບັດໃຫຍ່ມາພັດລູກຖາມບັດ ເປັນເດືອນວັນສຸກ ວັນສຸກວັນພະຫັດນັ້ນແຫຼະ ຈະເດືອນ ວັນສຸກ ເດືອນ 3 ນີ້ວັນສຸກ ວັນສຸກນີ້ ຮອດ 4 ປີລູກກົກ. ປີມັນ 4 ປີ 5 ປີນີ້ ຈົດເອົາ. ພໍ່ແມ່ກໍຍັງໜຸ່ມຍັງນ້ອຍ ຍັງບັດລູກໃຫຍ່ມາແຫຼະ ເພື່ອເພິ່ນໃຫຍ່ມາບັດຮຽນ ນຳຮຽນບັດເຮັດນັ້ນເຮັດນີ້ ບັດຖາມເດ້. ແມ່ນ. ລູກເຈົ້າເກີດວັນຫຍັງ ພໍ່ເຮົາເກີດວັນຫຍັງ ເດືອນຫຍັງ ພ.ສ. ຫຍັງ. ມັນງ່າຍເນາະ. ແລ້ວເຮົາມາໄລ່ເອົາບາດນີ້. ແມ່ນ. ຈັ່ງຊັ້ນນະ. ໄວແດ່. ແມ່ນ. ເກີດ ພ.ສ. ນັ້ນ ພ.ສ. ນີ້ ຕົງກັບວັນທີຫຍັງ ຖືກມື້ຫຍັງກະສຳບາຍ. ຈົດໃສ່ກະດາດໄວ້ ຖ້າວ່າອາໄສຄວາມຈຳນີ້ ບັດຢາກລືມໄດ້ບັດແຫຼະ. ແມ່ນ. ເວລາເຂົາໄປກວດໄປເຮັດວຽກນີ້ ເຮົາຍັງຄຶດຢູ່ພໍແຮງເນາະ. ແມ່ນ. ເພາະສະນັ້ນແຫຼະ ກະພວມຍັງນ້ອຍຍັງໜຸ່ມ ຍັງບໍ່ທັນໄດ້ອັນໃຫຍ່ຫຼາຍ ກະຈົດໄວ້ໃຫ້ເພິ່ນ. ມັນຈັ່ງງ່າຍ ບໍ່ແມ່ນຫຍັງດອກ ບັດໃຫຍ່ພຸ້ນແຫຼະ. ເນາະ 4 ປີຕິ? 4 ປີ ປະມານ 5 ປີນີ້. 5 ປີນີ້. ບໍ່ຮອດ 5 ປີ ບໍ່ຮອດ. 4 ປີກໍ 4 ປີ. ຈຳບໍ່ໄດ້ຊ້ຳບາດນີ້. ບໍ່ຮອດ 4 ປີລູກກົກ. ເພິ່ນວ່າ 4 ປີ ເພິ່ນວ່າ 5 ປີ. ແຕ່ມັນໜຶ່ງໂປນກໍມາ ອັນເປັນຕົວ ໄປກໍໝໍແຕ່ ໂອ້ ຄຳວ່າ 5 ປີນີ້ກໍ ຄຳວ່າຮອດນີ້ 5 ປີນີ້ກໍຊິເກີດພ້ອມລູກຂ້ອຍພຸ້ນແຫຼະ. ລູກຂ້ອຍກໍ 5 ປີ. ນ້ອງທີໜຶ່ງຄົບຮອບ 5 ປີກໍ ເປັນ ເດືອນທີ່ແລ້ວ. ເວົ້າໜ້ອຍດຽວ ເວົ້າໜ້ອຍດຽວ. ໂດຍ. ຍັງບໍ່ໄດ້ເປັນ ແລະໄປຊິ ຍັງບໍ່ເປັນເວົ້າ ແລະໄປຊິ ເຊື່ອ ເວົ້າແນວໃດແດ່ເພິ່ນໄດ້? ພໍ່ກັບແມ່ ບໍ່ແຈ້ງປານໃດລະບໍ່. ຮູ້ແຕ່ແມ່ກັບພໍ່ວ່າເທົ່ານັ້ນ. ຮູ້ແຕ່ແມ່ກັບພໍ່. ແມ່ນ. ເວົ້າແນວອື່ນນະເວົ້າບໍ່ເປັນ. ບໍ່ເປັນ. ຄຳຢາກກິນຂະໜົມນະຊີ້ເລີຍແມ່ນບໍ່? ແມ່ນ. ໂດຍ. ປາດໂທ້. ແມ່ນ ແນວນັ້ນແຫຼະ. ເນາະ ເຮັດວຽກແລ້ວມັນ ວຽກມາລະໄຫ້ເລີຍ. ກະຊິວ່າ ແມ່ເອີຍ ຢາກກິນຂະໜົມນີ້ແຫຼະເນາະ. ຍັງບໍ່ ໂອ້ ເປັນແນວໃດເນາະ ເລືອກເຈົ້າອີ່ນີ້. ນັ້ນແຫຼະ ແຕ່ວ່າໃຫ້ຈົດໄວ້ວັນເດືອນປີເກີດເພິ່ນ ເບິດຊ່ອງນັ້ນແຫຼະ. ຊິເອົາອີກຢູ່ບໍ່ນີ້? ຮະ ຊິເອົາອີກຢູ່ບໍ່? ຈັກແຫຼະ. ຍັງບໍ່ຮູ້ ລ້ຽງໃຫ້ໃຫຍ່ກ່ອນເດີ ຈັ່ງເອົາອີກ. ແມ່ນ. ເອົາຫຼາຍຄົນພັດລູກຍັງນ້ອຍຢູ່ພັດ ບໍ່ໄຫວນະ. ບໍ່ໄຫວເດ້. ແມ່ນ. ເນາະຕູ້ເນາະ. ໂດຍ. ໄປໃສນັ້ນ? ເອົາຮາກໄມ້ ຮາກໄມ້ຫຍັງ? ຮາກໄມ້ດີຫຍັງເນາະ? ຮະ? ເມື່ອຍໄດ້ໄໝ? ເຈັບຄໍ. ເປັນແນວໃດຈັ່ງວ່າເຈັບຄໍ? ໄອບໍ່? ຫຼານແມ່. ຫຼານເຈົ້າ? ອໍ ເພິ່ນເຈັບຄໍ ແລ້ວຕ້ອງແມ່ຕູ້ເດີ ຊິໄປເອົາຮາກໄມ້ມາໃຫ້ຫຼານບັດນີ້. ໂດຍ. ໄປເອົາຢູ່ໃສ ໄກແທ້ບໍ່? ອັນນີ້ກໍພີ່ນ້ອງແລ້ວແຫຼະ ພີ່ນ້ອງເອີຍ. ແມ່ນ ຄືເຈົ້າເອີ້ນນີ້ ນ້າສາວ ນ້າສາວເນາະ. ແມ່ນ ເພາະວ່າເປັນນ້ອງຂອງພໍ່ເນາະ. ແມ່ນ. ນ້ອງຂອງພໍ່ລາວນີ້ ພີ່ນ້ອງເອີຍ. ເອົາ ຂັບມາແລ້ວໄຄແດ່ໜ້ອຍໜຶ່ງບາດນີ້. ໂອ້ຍ ອາກາດພີ່ນ້ອງ ຮ້ອນນີ້ເນາະ ສຸດ. ແມ່ນເຈົ້າຢູ່ບໍ່ເຮັດເຕົາຢູ່ນຳຫັ້ນນະ? ບໍ່ແມ່ນ. ໃຜຊະ? ເຂົາ ໃຜເຮັດ? ນັ້ນແຫຼະ. ບໍ່? ພາກນັ້ນເນາະ ອາຄົມ. ເຮັດມັນກໍພໍເຮັດແລ້ວ ໄມ້ຫຼາຍເນາະ. ເອີ ມັນຂໍໄມ້ເຮົາຕັດ. ອໍ ຂໍຢູ່ ມັນຂໍ ແຕ່ມັນບໍ່ໄດ້ໄມ້ນະ. ເພິ່ນຂໍໄມ້ເຈົ້າແຫຼະ ເພິ່ນຕັດລົງເຕົາ. ແມ່ນ. ເຜົາເຮັດຖ່ານ. ເຮັດຖ່ານ. ບໍ່ແລ້ວແບ່ງກັນບໍ່? ບໍ່. ເພິ່ນເອົາຕ່າງຫາກ. ເອົ້າ ເອົາເລີຍ ຄືຈັ່ງວ່າບໍ່ແບ່ງກັນ. ໃຫ້ລະລະ ຄົນມັນຍາກ ເອົາໃຫ້ມັນຕິດກັນ. ເຮົາທາງ ເຮົາຕັດໄມ້ ມັນຖືກກ້ວຍມັນນັ້ນສອງສາມກົກ ມັນບໍ່ໄດ້ວ່າຫຍັງ ກໍມັນຂໍໃຫ້ມັນ. ເອີ ບໍ່ໃຫ້ມັນ ມັນກໍຍາກ ຄົນສູບ ຄົນບໍ່ໄດ້ຢູ່ນຳໝູ່ນະ ເວົ້າແນວນັ້ນ. ຄົນຢູ່ຜູ້ດຽວ. ແມ່ນ ຢູ່ຜູ້ດຽວ. ຮູ້ເລື່ອງຊັ້ນພີ່ນ້ອງ. ແອກໝູ່. ກໍໄດ້ໃຫ້ເພິ່ນ ໃຫ້ເພິ່ນ. ກິນຫຍັງເຮີ້ຍ? ປາ ເປັນຕາແຊບແທ້ບໍ່? ຕັກໄວ້ ຕັກໄວ້ຢູ່. ຊາຍພີ່ນ້ອງເອີຍ ຊິຢູ່ບໍ່ຮອດດອກ 5 ປີ ຊິຢູ່ປະມານ 4 ປີນີ້ ກຳຊິຮອດໄດ໋. ຄຳວ່າ 5 ປີນີ້ຊ້ຳໄດ້ນ້ອງຕີໜຶ່ງ ລູກບໍ່ຕູນກໍ 5 ປີຄືກັນ ເກີດເດືອນມີນາ. ຈັກຄົນລູກ? ຜູ້ດຽວ. ຜູ້ຊາຍ. ຜູ້ຊາຍ ເມື່ອຍນຳຢູ່ນີ້ ກະເຊີນຊິໃຫຍ່ ກໍຈັ່ງວ່າຊິຫາເງິນແຕ່ງເມຍໃຫ້ເພິ່ນນີ້. ຍັງບໍ່ແຕ່ງ. ໂອ້ຍ 5 ປີ ຊັ້ນຊິແຕ່ງ. ເອີ ຍັງນ້ອຍ 5 ປີຍັງໄດ້ອ້າຍ ຍັງບໍ່ທັນໄດ້ເມຍດອກ ເຫັນວ່າກໍເນາະ. ເວລາແຕ່ວ່າບັດໃຫຍ່ນີ້ຢ້ານຮອດຢູ່ ຂະຫຼອງ 100 ລ້ານເນາະ ຊິຫາເງິນແຕ່ງເມຍໃຫ້ເພິ່ນ. ຄືດາວເດີ ບໍ່ໄກເດີ. ພໍແຮງແລ້ວ ໃຜຢູ່ຕັ້ງພີ້ ຂະຫຼອງບໍ່ແພງເນາະ ຄ່າສິນສອດບໍ່ແພງ. ເຈົ້າເອົາກັນຈັກລ້ານນີ້? ແຕ່ງແລ້ວບໍ່? ແຕ່ງແລ້ວ. ແຕ່ງແລ້ວ. ປະມານເທົ່າໃດນີ້ ຄ່າສິນສອດ? 19 ລ້ານ. 19 ລ້ານ. ແມ່ນ. ປາດໂທ້ 10 ລ້ານ ເງິນຍັງດີໆ ຄືດຽວນີ້ມັນບໍ່ໄດ້. ເອົາໄທຊິມາປະມານ 30 40 ຂຶ້ນໄປ. ປາດໂທ້ ແພງຄືກັນຈົ້າເນາະ. 30 19 ລ້ານ ມີຄຳບໍ່? ບໍ່ມີ. ບໍ່ມີ. ເບິດຢູ່ໃນ 19 ລ້ານຫັ້ນ. ແມ່ນ. ໂອ້ ແບບງົວຄວາຍນີ້ແບບບໍ່ໄດ້ອັນນັ້ນບໍ່? ໂອ້ ແບບວ່າ 19 ລ້ານນີ້ແມ່ນ ລວມມັນເລີຍ ເບັດເສັດຢູ່ໃນຫັ້ນເລີຍ. ແມ່ນ. ຈົບໃນ 19 ລ້ານ. ຄ່າດອງເຂົາລະ ເຂົາລະ 7-8 ລ້ານ ກໍເຫຼືອແຕ່ນັ້ນ 10 ລ້ານ ລະຊື້ໝູຊື້ໄກ່ ຄ່າລົດ ນ້ຳມັນລົດເຂົາມາຊ່ອຍແດ່. ລວມຊື້ໄກ່ຊື້ໝູ. ເງິນສົດເຂົາກໍ 7-8 ລ້ານ ເຂົາຄ່າດອງເດ້. ເບິດເທົ່ານັ້ນ. ເບິດເທົ່ານັ້ນ ແຕ່ເຫຼືອເທົ່ານັ້ນ 10 ລ້ານ ກໍເຮົາຊື້ໄກ່ຊື້ງົວ ຊື້ໄກ່ຊື້ງົວ ຊື້ແນວຢ່າງນີ້ທີ່ເຮັດຮີດເຮັດຄອງໃຫ້ແດ່ເນາະ. ແລ້ວ. ອໍ ເອີ ເຂົ້າໃຈລະພີ່ນ້ອງເອີຍເນາະ. ເອົາ ກໍມີແຕ່ວ່າເນາະ ອັນທວນອັນນັ້ນນີ້ກໍຊິແອ້ມຄືກັນບໍ? ຊິແອ້ມ. ຄັກແນ່ນີ້ພີ່ນ້ອງ ມາລົງມາເບິ່ງພີ່ນຳມາ. ສະຫຼອງເຮືອນໃໝ່ມື້ໃດເດ້ເນາະ. ເອີ ນີ້ກຽນນັ້ນນີ້ຄັກເລີຍນີ້. ຫຍັງເດ້ບາດ ຕຸບຕັບຕຸບຕັບຢູ່. ແລ້ວເຮືອນໃໝ່ຢູ່ ໄປນອນເລີຍ. ແລ້ວນີ້ນອນເລີຍ. ໂດຍ. ບໍ່ໄດ້ຂຶ້ນເຮືອນໃໝ່ບໍ່? ຮະ? ບໍ່ຂຶ້ນ. ບໍ່ຂຶ້ນແລ້ວເນາະ. ຜູ້ນີ້ກໍສັດລັດເລີຍພີ່ນ້ອງ ລາວວ່າລາວຊິເອົາໂຕນັ້ນແອ້ມນີ້ ໃນຄວາມຄິດສ່ວນໂຕ ບໍ່ຕູນນັ້ນ ເດ້ລາວວ່າຊິເອົາອັນສັງກະສີແອ້ມເນາະ. ໂດຍ. ແອ້ມໂຕສົ່ງໂຕນີ້ ບໍ່ຕູນກໍເລີຍວ່າ ກະວ່ານັ້ນແຫຼະ ກະເອົາໂຕເກົ່ານີ້ມ້າງອອກ ເອົາອັນແອ້ມໃສ່ ແລ້ວມັນກະຊິບໍ່ຮ້ອນຫັ້ນນະ ຂ້ອຍຊິວ່ານີ້. ຄັກກະດີ ແໜ້ນໜາຄັກເນາະ. ມັນແຕກ. ແຕກເລີຍ. ໂອ້ ສຽວແທ້ເດ້ນີ້ນະ ເນາະ. ໄປກ່ອນເດີ. ຮະ? ໄປເຮືອນພໍ່ຕາເດີ ລາວພາໄປການ. ໄປການແຫຼະ ການໜູບໍ່? ໂດຍ ຈັກລາວຈະພາ ລາວພາເຮົາໄປການໄປ. ເອີ ລາວເລີຍໄປການເຮົາ. ເອົາໃຫ້ມັນມານເດີ. ໂດຍ. ໃຫ້ມັນໄລ່ເລ່ນໜູພຸກໜູໃຫຍ່ຫັ້ນເດີ. ຫາກໍໄປມື້ນີ້. ຫາກໍໄປມື້ນີ້. ໂດຍ. ແມ່ນກ້ານຂຽດບໍ່ຈັກດອກ. ຈັກ ແມ່ນກ້ານຂຽດຢູ່ນີ້. ເອົາໄລ່ຫຍັງກໍເອົາໂລດ ຄະແນນໄປຫາກ້ານຫາຢູ່ຫາກິນເນາະ. ເອີ ພຸ້ນ ທາງນັ້ນກໍໄດ້. ວ່າໄດ້ມາ. ນີ້ແຫຼະ ເສົາເຮືອນລາວນີ້ກໍແມ່ນຂອງອ້າຍລາວນີ້ເນາະ ຂອງເຈົ້ານີ້ເນາະ ເສົາເຮືອນເນາະ. ນີ້ທີ່ວ່າ 15 ຕົ້ນນີ້ ກັບຂອງພໍ່ນ້ອງລ້ຽງເນາະ ທີ່ຫານຳກັນຊ່ອຍກັນນະພີ່ນ້ອງ. ມີແຕ່ເສົາ ມີແປ້ນ ແລະເສົານີ້ ມີແຕ່ເສົາງາມພີ່ນ້ອງ ຫຼາຍປີແລ້ວເດ້ເບິ່ງ ເພິ່ນຫາໄວ້ແຕ່ກີ້ນະ. ໂອ້ຍ ຈັ່ງແມ່ນນັ້ນແຫ້ນຄັກເນາະຕູ້ເນາະ ຄືບໍ່ພ້າເອົາມີດແດ່. ປອກຫຍັງ ຫວາຍ ຫວາຍບໍ່? ໂອ້ ແກງໃສ່ກັບກະດູກໝູຄັກແທ້ນະ ແຊບເດ້ເນາະ. ໂຕ ເບິ່ງ ເບິ່ງກ່ອນພີ່ນ້ອງເອີຍ ເຮັດໄປຊັ້ງເນາະ ຜູ້ສາວ ເຮັດຫຍັງ? ອຶບ ສະບາຍດີ. ໃສ ຖາມວ່າເຮັດກິນຫຍັງຊັ້ນດອກ. ແກງຫຍັງ? ອ່ອມປາດຸກບໍ່? ບໍ່ແມ່ນ. ຫຍັງຊະ? ແກງຂຽດ. ແກງຂຽດ. ຂຽດຫຍັງ? ເຄີຍຂຽດຕະໝູນີ້ບໍ່? ຂຽດນ້ອຍ. ຂຽດນ້ອຍ. ໂອ້ ຄັກແລ້ວເລີຍຂຽດນ້ອຍນະ. ໂອ້ຍ ເໝາະເລີຍບາດນີ້. ຂຽດຈົນສຸກແລ້ວ. ຂຽດນະສຸກແລ້ວ ທາງນີ້ຍັງລ້າງບໍ່ແລ້ວຢູ່. ເອົາ ພີ່ນ້ອງເນາະ ມັນບໍ່ຂົມບໍ່ນ້ອງ? ບໍ່ຂົມ. ຫວານບໍ່? ບໍ່ຫວານ. ມັນ. ມັນ. ບໍ່ຫວານບໍ່ມັນ. ບໍ່ຫວານບໍ່ຂົມ ແຕ່ມັນມັນຊີ້ບໍ່? ຖ່າຍຄັກເຕີພີ່ນ້ອງເອີຍ ອ່ອມໃສ່ກັບກະດູກໝູເນາະ. ຂົມ. ຂົມບໍ່ໂຕນະ? ເອົ້າ ຄືຈັ່ງວ່າຄືກັນຢູ່. ບໍ່ແມ່ນ ບ່ອນນີ້ນະຂົມ. ຂົມກະແຊບ. ຮະ? ກິນເຂົ້າກ່ອນເນາະ. ກິນເຂົ້າ ແກງຂຽດນີ້ບໍ່? ຫຼາຍເຕີບບໍ່? ກະຕຸນກິນບໍ່? ຫຼາຍຢູ່ບໍ່? ກໍພໍກິນ. ໂອ້ຍ ມັນຫຼາຍຄົນກໍພາກັນກິນໂລດແຫຼະ ບໍ່ເປັນຫຍັງດອກ. ເຮົານະ ເຮົາກິນຢູ່ເຮືອນກໍໄດ້. ຢ້ານຈະບໍ່ກິນ ບໍ່ກິນຂຽດເນາະ. ກິນ ປ້າ ທາງອ້າຍກໍກິນຄືກັນ ກົບຂຽດ ຂີ້ຄາກໆ ອ້າຍກໍຍັງກິນ. ຄາກກໍມັກ ແຕ່ກີ້ຂ້ອຍບໍ່ຢາກ ບັດນີ້ຫຼາຍຄົນວ່າແຊບ ຂ້ອຍກິນລອງເບິ່ງນະ. ແນ່ ລອກໜັງມັນອອກເນາະ ລອກໜັງມັນອອກ ເອົາເສັ້ນອີ່ຫຍັງມັນອອກ ແລ້ວກະຕຳເຄື່ອງບາດນີ້ ໝັກເຄື່ອງເພິ່ນໄປຕາກແດດ ມາປີ້ງມາທອດ ໂອ້ຍ ກອງມີເອີຍແຊບ. ພີ່ນ້ອງເພິ່ນບໍ່ຕູນເຊື່ອເດີວ່າ FC ເພິ່ນໜ້າຈະເຄີຍກິນພີ່ນ້ອງເນາະ ອັນຂີ້ຄາງຄົກນະ ກັບຝັ່ງໄທເອີ້ນກໍໄດ້. ເອົາ ອີ່ຫຼີ ເຈົ້າເອີ້ນແນວໃດ? ອະເລາະ. ອະເລາະ ທາງພາສາທາງບ້ານນ້ອງເພິ່ນ ອະເລາະ ແມ່ນຂີ້ຄາງຄາກ. ຢູ່ຝັ່ງໄທນະ ຂີ້ຄາງຄົກ ປະມານນັ້ນ. ໃຊ້ເບິ່ງ ຄືວ່າຊວນກິນນັ້ນ ແກງຂຽດ ເບິ່ງບໍ່ຕູນເບິ່ງ. ມືດແທ້ເດ້ບາດນີ້ ຂໍອະນຸຍາດພີ່ນ້ອງເປີດແຟລຊກ່ອນ ປະຕູບລາວນີ້. ຂຽດສຸກແລ້ວ. ໂອ້ ກົບ ກົບກັບຂຽດ ກົບກັບຂຽດ ກົບສອງໂຕ ກົບສອງໂຕ ຂຽດນຳ. ອັນນີ້ເພິ່ນເອີ້ນວ່າຫຍັງ? ເພິ່ນເອີ້ນວ່າຫຍັງ? ນ້ຳນ້ອຍໆນີ້ ແກງບໍ່? ແກງຫຼືອ່ອມ? ອ່ອມກົບບໍ່? ແກງ ແກງເນາະ. ແຕ່ວ່າຍອມພີ່ນ້ອງ ບໍ່ຕູນຍອມໂຕທີ່ວ່າ ອັນກິນເຜັດ ຍອມອັນນີ້ ບໍ່ແມ່ນຫຍັງດອກ ເພິ່ນເຮັດນີ້ ແລງສະລຶຢູ່ ກໍຍັງວ່າຈາງໝາກເຕວວ່າຊັ້ນ. ໄວ້ເຮັດເພື່ອພໍ່ແນ່ ລາວກິນເຜັດບໍ່ໄດ້. ຄັນຊັ້ນຂ້ອຍກິນຜູ້ດຽວເຜັດ. ໂອ້ ບໍ່ໄຫວດອກນ້ອງເອີຍ ອ້າຍກິນນຳບໍ່ໄດ້ໂຕນີ້. ອັນນີ້ບໍ່ເຜັດນີ້ນະ. ຄຳວ່າກິນບໍ່ເຜັດນີ້ບໍ່ແລ້ວບໍ່? ແລ້ວຢູ່ບໍ່? ບໍ່ແຊບ ບໍ່ແຊບ ຂາວ. ໂອ້ຍ ພີ່ນ້ອງເອີຍ ເອົາ ມີແຕ່ວ່າ ແກງໃຫ້ສຸກກ່ອນຊະ. ຖ້າວ່າມັນຈັ່ງໃດກໍຈັ່ງວ່າກັນເນາະ. ໂດຍ ເພາະວ່າມັນກໍຫຼາຍຄົນນະນະ ພີ່ນ້ອງເອີຍ. ບໍ່ຕູນກໍໃຫ້ເພິ່ນ ທັງນ້ອງໆເພິ່ນກິນ ໃຫ້ເພິ່ນອີ່ມກ່ອນ ທັງພໍ່ທັງແມ່ທັງຫຼານ ຫຼານກໍສາມຄົນ ພໍ່ກັບແມ່ອີກຫ້າຄົນ ຫົກຄົນ ຈັກໜ້ອຍນ້ອງມາອີກນີ້ເປັນ ຫ້ວຍ ຫຼາຍເຕີບເດ້ເຮີ້ຍເນາະ. ເອົາ ດຽວໃຫ້ນ້ອງເພິ່ນນັ້ນເຮັດກິນກ່ອນ ພີ່ນ້ອງເອີຍ ແລ້ວຈັ່ງວ່າກັນເນາະ. ຄັນບໍ່ກິນຢ່າຮ້າຍໃດ ຢ່າຄຽດໃດ. ຂອບໃຈຫຼາຍໆ ຂອບໃຈລ່ວງໜ້າເດີ ຂອບໃຈຫຼາຍໆ. ກິນກ່ອນນະ. ພີ່ນ້ອງເອີຍ ເອົາອີ່ຫຼີເດີ ຄັນບໍ່ກິນນຳນັ້ນຈະບໍ່ວ່າກັນເນາະ. ຂອບໃຈນຳຫຼາຍໆເດີ ທີ່ຊວນກິນເຂົ້າກິນນ້ຳ ພີ່ນ້ອງ. ໂອ້ຍເນາະ ເອົາ ດຽວໃຫ້ນ້ອງເພິ່ນແກງກົບແກງຂຽດກ່ອນ. ໄດ້ກົບມາສອງໂຕວ່າຊັ້ນ ພ້ອມຂຽດ ແກງໃສ່ກັບໝາກອັນນີ້ ໝາກຫຍັງນໍ ໝາກແຂ້ງ ພີ່ນ້ອງເອີຍເນາະ. ໄປ ພີ່ນ້ອງ ບ່າວຕູນຂໍຈົບຄລິບປິດຄລິບກ່ອນ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ບ່າວຕູນລ່ຳລາແລ້ວເດີ ພີ່ນ້ອງເດີ ສະບາຍດີເດີ.